ໂອ້ ນ້າສາວກັບແມ່ກໍເສຍ. ວ່າລອກນີ້ພີ່ນ້ອງ ຕອນນີ້ນະເຈົ້ານະຢູ່ກັບແມ່ຊັ້ນບໍ່? ຢູ່ກັບພໍ່ເຖົ້າ. ຢູ່ກັບພໍ່ເຖົ້າ. ແມ່ເຖົ້າກໍເສຍແລ້ວ ຍັງແຕ່ພໍ່ເຖົ້າ. ຢູ່ນຳພໍ່ເຖົ້າ ເອົາ ເທົ່າກັບໂຕນີ້ນີ້ ຢູ່ນຳກັນນີ້ສາມຄົນກັບລູກນ້ອຍ? ບໍ່ ມີນ້າສາວແດ່ ນ້າສາວກໍເປັນເປ້ຍ ເອື້ອຍກໍປາກກຶກ. ກໍເລີຍລົງມາ ອໍ ລົງມາຫຼິ້ນນຳນ້ອງ. ງານແອວເດ້ນີ້ເນາະ. ເອົາ ພີ່ນ້ອງເນາະ ເດີນທາງມາ ແລ້ວກະມາພົບມາເຈີ ເຫັນແຕ່ໃນຄລິບ ທີມງານຖ່າຍທຳລົງໄປເນາະ ພີ່ນ້ອງເນາະ. ຊິເປັນບ້ານ ຫຼືວ່າເປັນຖຽງໄຮ່ຖຽງນາ ອັນນີ້ກະຍັງບໍ່ຮູ້ ພີ່ນ້ອງເນາະ. ດຽວຖາມພູດຄຸຍນຳກັນ. ແຕ່ວ່າຮູ້ສຶກວ່າບ້ານນີ້ເນາະ ພີ່ນ້ອງເນາະ ເອົາໄປເອົາມານີ້ເປັນບ້ານນ້ອງຊາຍທີ່ມາເອົາເມຍຢູ່ນີ້ເດ້ນີ້ ພີ່ນ້ອງເນາະ. ເລີຍບ້ານນາແພກຂຶ້ນມານີ້ ທາງນ້ອງເລີງເນາະ ພີ່ນ້ອງເນາະ. ແຕ່ວ່າບ້ານ ທາງເມຍລາວນີ້ຢູ່ອີກໂຊນອີກຝັ່ງໜຶ່ງເນາະ ທີ່ວ່າເຮົາມາເປັນດ່າມກັບທາງລຸງເຮີມຫັ້ນແຫຼະ ພີ່ນ້ອງເນາະ. ເປັນບ້ານນາຄຳໃຕ້ນີ້ແຫຼະ ພີ່ນ້ອງເນາະ. ແລ້ວກະມີອີກເຂດໜຶ່ງທີ່ທີມງານພົບເຈີກະນີ້ແຫຼະ ພີ່ນ້ອງເນາະ. ຈັກແມ່ນຊື່ຫຍັງ ພີ່ນ້ອງເອີຍ ບໍ່ສຽງກະລືມແລ້ວເນາະ. ເອົາ ເດີນທາງກະເຂົ້າມາໂລດ ນຶກວ່າທີມງານຢູ່ນີ້ ພີ່ນ້ອງ ເຂົ້າມາແລ້ວບໍ່ມີຈັກຄົນ ໜ້າຈະຢູ່ເຂດຂອງທາງນ້ອງນ້ອຍພຸ້ນແຫຼະ ພີ່ນ້ອງເອີຍເນາະ ຕິດກັບທາງບ້ານນາແພກເນາະ ພີ່ນ້ອງເນາະ. ເອົາ ກະບໍ່ເປັນຫຍັງເນາະ ພີ່ນ້ອງເນາະ ເຮົາໄດ້ມາຈອດເຖິງ ແລ້ວກະມາຖາມຄວາມຮູ້ສຶກ ແລ້ວກະຮູ້ຈັກນຳກັນອີກ ຖືວ່າເປັນອີກເຂດໜຶ່ງເນາະ. ສອງພີ່ນ້ອງ ອັນນີ້ກະຫາເລາະຂາຍເນື້ອຢູ່ເນື້ອກິນ ອັນນີ້ກະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກະຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ເຮົາເນາະ ທີ່ຕິດຕາມ ແລະກະຮັບຊົມເດີ ພີ່ນ້ອງເດີເນາະ. ບໍ່ວ່າຊິຢູ່ເໜືອ ຫຼືວ່າຊິຢູ່ໃຕ້ເນາະ ທຸກສະຖານທີ່ທີ່ເຮົາໄປເຮັດວຽກເຮັດງານເນາະ ທາງພີ່ນ້ອງກະສົ່ງກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ ພີ່ນ້ອງເນາະ. ເອົາ ດຽວເຮົາມາຮູ້ຈັກນຳກັນເນາະ ສຳລັບທາງອີກເຂດໜຶ່ງນີ້ ພີ່ນ້ອງເອີຍ. ທາງນ້ອງໆເພິ່ນກະຢູ່ເທິງຖຽງ ຫຼືວ່າເທິງເຮືອນຊານພຸ້ນແຫຼະ ພີ່ນ້ອງເນາະ. ຫຼັງຄາຫຍ້າກະເນາະ ມັນຄືເປື່ອຍ ມັນຄືຫຼຸດໄປແນວນັ້ນ ອັນນີ້ ພີ່ນ້ອງເນາະ. ປ້າດ ເປັນແນວໃດອັນນີ້ເນາະ. ໄປເນາະ ດຽວເຮົາໄປຮູ້ຈັກນຳກັນເດີ ພີ່ນ້ອງເດີເນາະ ທີ່ໄປທີ່ມາເປັນມາຈັ່ງໃດເນາະ. ເອົາ ເປີດພາບມາກະທາງນ້ອງເພິ່ນຍ່າງມາຫາ ພີ່ນ້ອງເນາະ. ໂດຍ ສະບາຍດີເນາະ. ໂອ້ຍ ໜ້າຕາຄືວ່າຄຸ້ນໆກັບມັນ ຄລິບນ້ອງປາ. ດຽວເດີພີ່ນ້ອງເອີຍ ນ້ອງຫຍັງເນາະ ຢູ່ອີກໂຊນໜຶ່ງນະ ນ້ອງຊາຍອ້າຍມາເອົາເມຍຢູ່ຫັ້ນເດ້. ອໍ ອ້າຍເລິງ ຕິດຕາມຢູ່ບໍ່? ໂດຍ. ໂອ້ ເອົາມາຝັ່ງນີ້ກ່ອນກໍໄດ້ສະລະ ມັນຄືຊິມືດແທ້ນີ້ເນາະ. ເອົາ ນີ້ໄມ້ນີ້ ຄ້າຍໆກັນເນາະ. ເຈົ້າວ່າເປັນພີ່ນ້ອງກັນບໍ່ ເຈົ້າກັບເມຍລາວບໍ່? ຂ້ອຍນ້ອງເອີ້ນ ແມ່ເພິ່ນກໍເອີ້ນປ້າ. ເປັນລູກພີ່ລູກນ້ອງບໍ່ນີ້ນະ? ແມ່ນ. ໂອ້ຍ ພໍແລ້ວສະນີ້ເນາະ ພີ່ນ້ອງເອີຍ. ອັນ ຮູ້ຈັກອ້າຍຢູ່ບໍ່? ບໍ່ຮູ້. ເອົາ ແຕ່ວ່າໂຄງໜ້ານີ້ຄ້າຍໆກັນກັບເມຍທາງເບົາເລີງ ພີ່ນ້ອງເອີຍເນາະ ທາງອັນນີ້ແຫຼະ. ເອົານັ່ງລົງກ່ອນກໍໄດ້ລະ ມາຄັ້ງແລກເນາະ. ໂດຍ ຄືງຽບແທ້ມື້ນີ້ ທີມງານບໍ່ໄດ້ມາຈັກຄົນບໍ່? ນ້ອງກໍຫາແຕ່ອອກມາຫຼິ້ນນຳໝູ່. ໂດຍ ແລະ ອັນທີ່ໄປທີ່ມາທີ່ວ່າທາງທີມງານເຂົ້າມານັ້ນ ເຈົ້ານີ້ບໍ່ທີ່ວ່າເຂົາເຈົ້າພົບເຈີ? ບໍ່ ຜູ້ຢູ່ເທິງເຮືອນ. ຜູ້ຢູ່ເທິງພຸ້ນບໍ່? ແມ່ນ. ອັນ ລາວເປັນແມ່ຮ້າງບໍ່ ຄືວ່າເປັນແບບໃດນັ້ນນະ? ບໍ່ໄດ້ເປັນແມ່ຮ້າງ ເປັນຜູ້ສາວ. ອໍ ເປັນຜູ້ສາວໂສດນີ້ບໍ່? ໂດຍ. ອໍ ແຕ່ວ່າທາງນ້ອງນີ້ມາແຕ່ໃນບ້ານພຸ້ນ ແລ້ວມາຫຼິ້ນນຳລາວນີ້ບໍ່? ໂດຍ. ຊື່ແນວໃດເຈົ້າ? ນ້ອງລອຍ. ຊື່ລອຍ. ໂດຍ. ໂດຍ ໂດຍ ໂດຍ. ອັນ ລາວຢູ່ເທິງຫັ້ນບໍ່? ໂດຍ. ລາວຢູ່ກັບໃຜອັນນັ້ນນະ? ຢູ່ກັບລູກນ້ອງ. ລູກນ້ອງ? ລູກຂອງນ້ອງເອງ. ເອົາ ເຈົ້າມີຜົວແລ້ວບໍ່? ໂດຍ. ໂອ້ ມີລູກນ້ອຍ. ແມ່ນ ເອົາຜົວຄົນບ້ານໂຄກກາງ. ບ້ານໂຄກກາງທາງໃດເນາະ ບັດນີ້ນະ? ເພິ່ງທີ່ຫາແຕ່ຍ້າຍອອກນະ. ກໍຍັງຢູ່ນຳກັນຢູ່ຫຼືວ່າຜົວກະ? ໂດຍ ເພິ່ນໄປເຮັດງານຢູ່ໄທ. ຜົວເຮັດງານຢູ່ໄທ. ໂດຍ. ອໍ ບັດນີ້ເຈົ້າຢູ່ກັບໃຜຊະດຽວນີ້ນະ? ຢູ່ກັບລູກ ແມ່ບັດເສຍ. ເອົ້າ ພໍ່ກໍໄປເອົາເມຍໃໝ່. ໂອ້ ໂອ້ ນ້າສາວກັບແມ່ກໍເສຍ. ວ່າລອກນີ້ພີ່ນ້ອງ ຕອນນີ້ນະເຈົ້ານະຢູ່ກັບແມ່ຊັ້ນບໍ່? ຢູ່ກັບພໍ່ເຖົ້າ. ຢູ່ກັບພໍ່ເຖົ້າ. ແມ່ແທ້ໆນັ້ນໄປໃສລະ? ແມ່ແທ້ໆຫັ້ນເສຍແລ້ວ. ແມ່ແທ້ໆນັ້ນເສຍ. ໂດຍ. ໂດຍໆ ເອົາໃຈເຢັນໆໄດ້ເນາະ. ບັດນີ້ອັນ ຢູ່ກັບລູກນັ້ນ ຈັກເດືອນຈັກປີແລ້ວ ລູກເຈົ້ານະຢູ່ໃສ? ລູກຫາແຕ່ໄດ້ 3 ເດືອນ. ລູກໄດ້ 3 ເດືອນ. ບັດນີ້ນັ້ນຜົວນະໄປເຮັດງານຢູ່ຝັ່ງໄທ. ໂດຍ. ໄດ້ຈັກມື້ຈັກເດືອນແລ້ວ ຜົວເຈົ້າໄປເຮັດວຽກລະ? ຫາແຕ່ໄປໄດ້ເດືອນປາຍນີ້. ເດືອນ ກໍເລີຍອັນວ່າບັດນີ້ກໍບໍ່ມີໝ່ອງໄປໝ່ອງມາ ກໍເລີຍຕັ້ງມາຫຼິ້ນຢູ່ນີ້ເນາະ. ໂດຍ. ໂອ້ ແມ່ນເສຍແຕ່ຈັກປີຫັ້ນນະ? ໄດ້ 4-5 ປີແລ້ວ. 4-5 ປີ ແລະບັດນີ້ພໍ່ນັ້ນກໍໄປເອົາເມຍໃໝ່. ໂດຍ. ຕອນນີ້ນະຢູ່ກັບແມ່ເຖົ້າພໍ່ເຖົ້າ? ແມ່ເຖົ້າກໍເສຍແລ້ວ ຍັງແຕ່ພໍ່ເຖົ້າ. ຢູ່ນຳພໍ່ເຖົ້າ. ເອົາ ເທົ່າກັບໂຕນີ້ນີ້ຢູ່ນຳກັນນີ້ສາມຄົນກັບລູກນ້ອຍ? ບໍ່ ມີນ້າສາວແດ່ ນ້າສາວກໍເປັນເປ້ຍ ເອື້ອຍກໍປາກກຶກ. ອໍ ແມ່ນຫຍັງຄື ໃຊ່ອັນພຸ້ນບໍ່ ອັນລູກເຈົ້າຢູ່ເທິງພຸ້ນບໍ່? ໂດຍ. ອັນເອີ້ນລາວລົງມາພີ້ຢູ່ຫະ. ເອົາລົງມາພີ້ແດ່ບັກຫຳນະ. ໂດຍ ໂດຍ. ອັນນີ້ເປັນຍາດກັນກັບທາງເມຍບໍ່ເລີງນີ້ພີ່ນ້ອງ ທາງອັນນ້ອງຊາຍ ໂອ້ ອັນນັ້ນຄ້າຍໆກັນ ເຮືອນກໍຕິດກັນນັ້ນບໍ່? ເຮືອນນ້ອງໂຕມີຕົ້ນມ່ວງທາງເຂົ້າອັນນີ້. ໂດຍ ບັດນີ້ການກິນການຢູ່ເດ້ຊະ ເປັນຈັ່ງໃດອັນນັ້ນ? ການກິນການຢູ່ກະບາງທີກະກຸ້ມ ບາງທີກະບໍ່ກຸ້ມ. ໂອ້ ໂດຍ ໂດຍ ເອົາ ໂດຍ ສະບາຍດີເນາະ ນ້ອງອັນ ຊື່ແນວໃດເກາະ? ຂວັນ. ນ້ອງຂວັນບໍ? ໂດຍ. ໂອ້ ໂດຍ ໂດຍ ເອົາ ດຽວອັນໃຫ້ຢູ່ນຳແມ່ລາວກໍໄດ້ຊະ ເອົາ ບໍ່ມີທາງໄປກໍເລີຍມາຢ້ຽມມາຫຼິ້ນນຳກັນເນາະ. ໂດຍ. ປ້າເນາະ ໄດ້ 3 ເດືອນເນາະ ລູກກັນເນາະ. ໂດຍ. ອາຍຸສ່ຳກັນບໍ່ລູກຊຸມເຈົ້າ? ຂ້ອຍເປັນເອື້ອຍ ເປັນນ້ອງ. ນ້ອງອາຍຸ 17 ປີ. 17 ປີ ທາງອັນນ້ອງນີ້ເທົ່າໃດເກາະ? 16. 16 ປີ. ໂດຍ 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 ອັນຄອບຄົວນັ້ນຄື ອັນຢູ່ນ້າສາວນີ້ກະເປັນເປ້ຍ. ໂດຍ. ບາດນີ້ອັນທາງ ອັນໃຜເກາະ ເຈົ້າວ່າກິນນີ້ ປ້າບໍ່? ແມ່ນ. ປ້ານີ້ກະເວົ້າບໍ່ໄດ້ເນາະ. ໂດຍ. ເປັນໄວ້ພີ່ນ້ອງເນາະ ຄັນຊິເວົ້າກະ ນ້າສາວຜູ້ເປັນເປ້ຍກະແມ່ເຖົ້າກະເສຍ ແມ່ຂອງເພິ່ນນະເສຍ ແລ້ວເພິ່ນກະຢູ່ນຳພໍ່ ພໍ່ກະເຖົ້າແລ້ວ. ຜູ້ເປັນເປ້ຍນະເປັນນ້າສາວຜູ້ນີ້. ໂດຍ. ໂດຍ ນີ້ນະເປັນຫຼານ. ວັນນີ້ທາງອັນພໍ່ທາງນ້ອງນ້ອຍເດ້ ສະເພິ່ນໂທມາຫຼິ້ນນຳຢູ່ບໍ່? ໂທ. ເປັນຄົນບ້ານດຽວກັນບໍ່? ຫຼືວ່າ ກັບພໍ່ຂອງນ້ອງນະ. ໂດຍ ພໍ່ຂອງທາງບັກຫຼ້ານີ້ ບໍ່ໄດ້ເປັນຄົນບ້ານດຽວກັນ ເພິ່ນເປັນຄົນບ້ານໂຄກກາງ. ອໍ ບ້ານໂຄກກາງເນາະ ເຈົ້າວ່າກີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ເອົາໄປເອົາມາ ຕອນທີແລກວ່າຊິມາຫາທາງນ້ອງຂວັນນີ້ແຫຼະ. ໂດຍ. ອັນວ່າເຈົ້າໄປຫາບຂາຍຫຍັງເກາະ? ຂາຍອັນໝາກສາລີ. ຂາຍໝາກສາລີແລ້ວເນາະ. ໂດຍ. ໝາກສາລີ ໝາກແຕງ. ໂດຍ. ກໍເລີຍອັນ ບາດນີ້ທາງນ້ອງນີ້ກໍເພິ່ນມາຫຼິ້ນນຳເນາະ. ໂດຍ. ມື້ນີ້ ນ້ອງມາແຕ່ຕ່ອຍໄຂ່ມົດແດງ ແຕ່ອັນເວັນແລ້ວເພິ່ນກໍມາຫຼິ້ນນຳ. ມື້ນີ້ບໍ່ມີຜູ້ໄປຫຼິ້ນນຳເພິ່ນ ແຕ່ເກົ່າກໍນ້ອງກໍໄປຫຼິ້ນນຳເພິ່ນນີ້ແຫຼະ ໄປຫຼິ້ນນຳຫຼານ. ແຕ່ມື້ນີ້ອັນນ້ອງບໍ່ໄດ້ໄປ ກໍເລີຍລົງມາຫຼິ້ນນຳນ້ອງ. ງານແອວເດ້ນີ້ເນາະ. ໂອ້ ເອົາ ອັນເຈົ້າອຸ້ມຫຼານນີ້ກໍໄດ້ ເອົາ ພາລາວຂຶ້ນໄປພຸ້ນກ່ອນກໍໄດ້. ບໍ່ແມ່ນອັນນີ້ບໍ່ ຢາກກິນນົມບໍ່? ບໍ່ ເພິ່ນໄຫ້ແບບນີ້. ໂອ້ ງ່ວງນອນບໍ່ຈັກເນາະ. ເດ້ ຜູ້ເປັນເອື້ອຍນ້ອງ ຜູ້ປາກກຶກ ຜູ້ນີ້ບໍ່? ໂດຍ. ອັນ ໃສ່ເອີ້ນລາວມາພີ້ຢູ່ຫັ້ນ ຢູ່ໆ ມາພີ້. ອໍ ຜູ້ນີ້ບໍ່ເອື້ອຍນະ? ໂດຍ. ເອື້ອຍແທ້ໆ ບໍ່? ໂດຍ. ໃຫ້ລາວນັ່ງຂ້າງໆ ນີ້ກໍໄດ້. ໂດຍ ເອົາ ສະບາຍດີເດີເນາະ. ເນາະ ອັນ ເວົ້າບໍ່ໄດ້ໄປແຕ່ເກີດພຸ້ນບໍ່ນີ້ນະ? ເວົ້າບໍ່ໄດ້ຕັ້ງແຕ່ເກີດ. ກໍຢູ່ນຳກັນດຽວນີ້ກໍເນາະ. ໂດຍ ຢູ່ນຳກັນ. ຈັກປີແລ້ວນີ້ ສ່ຳກັນບໍ່ກັບເຈົ້າ? 17. ເຈົ້ານັ້ນ 16. ໂດຍ. ຜູ້ນີ້ນັ້ນ 17 ເນາະ. ຍັງບໍ່ທັນໄດ້ມີຄອບຄົວລະວ່າ? ໂດຍ ຍັງບໍ່ທັນມີ. ແມ່ນວ່າເວົ້ານີ້ບໍ່ໄດ້ອອກ ບໍ່ອອກສຽງເລີຍນີ້ເນາະ. ໂດຍ. ແບບລາວເວົ້າກະແບບບໍ່ເຂົ້າໃຈພາສາລາວເວົ້າຫັ້ນນະ. ໂດຍໆ ແຕ່ວ່າອັນລາວກໍເປັນຄົນທີ່ການແຕ່ງໂຕແຕ່ງຫຍັງກໍຮຽບຮ້ອຍເນາະ. ໂດຍ. ແຕ່ກັບຕອນນີ້ກໍຢູ່ນຳກັນນັ້ນ ທັງເບິດທັງມວນນັ້ນຈັກຄົນ? ເອົາ ຖ້າບໍ່ສຽງຖາມມາອີກນີ້. ຖ້າລວມໝົດກໍຢູ່ນຳກັນຕອນທີ່ຢູ່ນີ້ ສີ່ຫ້າຄົນ. ອໍ ຄັນນອນຢູ່ເຮືອນນ້ອງກະສອງສາມຄົນກັບເອື້ອຍແຫຼະ. ສອງສາມຄົນເນາະ. ໂດຍ. ນ້ອງຜູ້ນ້ອຍກະເພິ່ນໄປເຮັດງານເກັບໝາກກາເຟ. ເກັບໝາກກາເຟຢູ່ໃສນະ? ຢູ່ປາກເຊ. ໂອ້ ປາກເຊລຸ່ມພຸ້ນແຫຼະເນາະ. ໂດຍ. ເພາະວ່າຊ່ວງນີ້ໝາກກາເຟເນາະ. ໂດຍ ໂດຍ ໂດຍ. ເຮືອນຊານເຈົ້າໄດ້ເປັນຈັ່ງໃດ? ອ້າຍກໍເປັນຊອຍດຽວກັນບໍ່ ທີ່ເຂົ້າໄປກັບເຮືອນບໍ່ເລີງນະ? ໂດຍ. ເຮືອນທີ່ມີກໍໜໍ່ໄມ້ຈັງໄພຕິດແຈຮົ້ວທາງເຂົ້າຫັ້ນເດ້. ໄອ້ເຮືອນຫຼັງທີ່ຮ້າງໆ ຫັ້ນແມ່ນແຫຼະ ເຮືອນນ້ອງແຫຼະ. ຊ້າຍມືບໍ່? ທາງນີ້ ຄັນເຂົາວ່າເຮົາລົງໄປຊີ້ນະ ຢູ່ຂວາມືຊັ້ນບໍ່? ໂດຍ. ອໍ ເຮືອນທີ່ມີຝາກະແຕະຫັ້ນແຫຼະ. ອໍ ໃກ້ຕົ້ນວິກດອກເຮືອນນ້ອງ. ໂດຍ. ບັດພໍ່ເຖົ້າລາວຢູ່ກັບໃຜຊະຕອນນີ້ນະ? ຢູ່ກັບນ້າສາວຜູ້ເປັນເປ້ຍຫັ້ນແຫຼະ. ນ້າສາວຈັກປີແລ້ວ ນ້າສາວເຈົ້າ? 20 ປາຍປີແລ້ວ. ໂອ້ ກໍຍັງບໍ່ທັນໄດ້ ອາຍຸຍັງບໍ່ທັນໄດ້ຮອດຫຼັກສາມອັນນີ້ເນາະ. ໂດຍ. ໂອ້ ເນາະ ພີ່ນ້ອງເອີຍ ຖືວ່າຢູ່ນຳກັນນີ້ ມີແຕ່ຄົນທີ່ແບບຮ່າງກາຍບໍ່ສົມບູນເນາະ. ໂດຍ. ອັນນີ້ກໍເວົ້າບໍ່ໄດ້ ແລ້ວທາງຜູ້ນັ້ນກໍເປັນເປ້ຍ ທາງພໍ່ເຖົ້າກໍອາຍຸກໍຫຼາຍເນາະ. ໂດຍ. ແລ້ວຕອນນີ້ຫາເຊົ້າແລງກິນງາຍນີ້ ໃຜຊິຮັບຜິດຊອບຕອນນີ້ນັ້ນ? ກະພວກນ້ອງນີ້ແຫຼະ. ຊ່ອຍກັນຊັ້ນບໍ່? ໂດຍ ຊ່ອຍກັນ. ແຕ່ງງານແຕ່ງຫຍັງຮຽບຮ້ອຍແລ້ວບໍ່? ຍັງບໍ່ທັນໄດ້ແຕ່ງ ເພິ່ນລົງໄທກະລົງໄປຫາເງິນເຮັດງານແຕ່ງນີ້ແຫຼະ. ອໍ ທາງຜົວທີ່ລົງໄປເຮັດວຽກຢູ່ໄທນີ້ກໍຄືຢາກໄປຫາເງິນແລ້ວມາຜູກຂໍ້ຕໍ່ແຂນ. ໂດຍ. ຄືຍັງບໍ່ທັນໄດ້ກິນດອງເນາະ ບ້ານເຮົາເວົ້າກະ. ໂດຍ. ຈັກປີແລ້ວຊຸມເຈົ້າເອົາກັນລະ? ຍັງບໍ່ທັນຮອດປີ ຫາແຕ່ເອົາຫວ່າງເດືອນ 4. ເດືອນ 4 ທີ່ຜ່ານມານີ້ບໍ່? ໂດຍ. ກໍເລີຍມາຕອນນີ້ກໍເດືອນ 1 ເນາະ. ໂດຍ. ໂດຍ ໂດຍ. ເນາະ ເປັນຈັ່ງໃດ ອັນບໍ່ຊຽງຖາມໃນກີ້ນີ້ ຄືນ້ຳຕາຄືໄຫຼລະ ໂທດເດີ. ມັນຕຳໃຈ. ຕຳໃຈນີ້ຄືມັນເປັນແບບໃດນະ ໃນຄອບຄົວບໍ່ ຫຼືວ່າກ່ຽວກັບທາງເຈົ້າເອງ ຫຼືວ່າມັນເປັນແບບໃດລະ? ຕຳໃຈແບບທີ່ວ່າບໍ່ມີແມ່. ໄປທາງໃດກໍເຫັນແຕ່ແມ່ຄົນອື່ນ ບໍ່ເຫັນແມ່ເອງ. ໂດຍ ຄັນຊິເວົ້າກໍຂາດເສົາຫຼັກຊະເນາະ. ໂດຍ. ໂອ້ ແມ່ຈາກໄປນີ້ດ້ວຍໂລກສຸຂະພາບລາວບໍ່ ຫຼືວ່າລາວກ່ຽວກັບຫຍັງລະ? ດ້ວຍໂລກສຸຂະພາບ ແບບລາວເປັນຫຼາຍຢ່າງຫັ້ນນະ. ຕອນນັ້ນນ້ອງກໍຍັງນ້ອຍແດ່. ຕອນທີ່ແມ່ເສຍນ້ອງ ນ້ອງກໍ ອັນນະ ຍັງນ້ອຍ ຍັງບໍ່ທັນໄດ້ເຊົານົມຊ້ຳ ນ້ອງຂອງນ້ອງເອງນະ. ໂດຍ. ເພິ່ນກໍເພິ່ງຫາແຕ່ໃຫຍ່ ແລ້ວກໍຈັກເພິ່ນເປັນຫຍັງອີກ. ກ່ຽວກັບສຸຂະພາບຮ່າງກາຍນີ້ເນາະ ໂລກໄພໄຂ້ເຈັບເນາະ. ໂດຍ. ຄັນຊິເວົ້າກໍ ໂອ້ ໂດຍ ບາດນີ້ທາງເອື້ອຍນີ້ແຫຼະ ບາດນີ້ເນາະ ເຈົ້ານີ້ກໍຕ້ອງເບິ່ງລາວແລ້ວນີ້ເນາະ ເພາະວ່າລາວເວົ້າບໍ່ໄດ້ແນ່ນະ ພີ່ນ້ອງເອີຍ. ແຕ່ວ່າກໍການຫາຢູ່ຫາກິນຈັ່ງຊີ້ ລາວກໍຊິໂອເຄຢູ່ດອກເນາະ. ຜົວກໍຄັນຊິເວົ້າກໍ ຄັນວ່າບໍ່ໄປເຮັດວຽກເຮັດງານ ກໍບໍ່ມີເງິນມາເຮັດຜູກຄໍຕໍ່ແຂນເນາະ. ໂດຍ. ອັນນີ້ກໍເຂົ້າໃຈຢູ່ພີ່ນ້ອງ ທາງຄອບຄົວ. ໂດຍ ຢູ່ນຳພໍ່ເຖົ້າ ພໍ່ນັ້ນເອົາເມຍໃໝ່ແລ້ວ ອັນເພິ່ນຢູ່ບ້ານໃດນະພໍ່ນະ? ຢູ່ບ້ານນີ້ແຫຼະ. ຢູ່ບ້ານດຽວກັນນີ້ເນາະ. ໂດຍ. ໂດຍ ເນາະ ພີ່ນ້ອງ ເອົາໄປເອົາມາກະນີ້ລະເປັນເຊື້ອສາຍພີ່ນ້ອງກັນທັງ ອັນນ່າ ອັນເມຍບໍ່ເລີງນະ ຊື່ຫຍັງເກາະ ອ້າຍກໍລືມເລີຍ. ຊື່ໂກ້. ຊື່ໂກ້ນັ້ນເນາະ. ໂດຍ. ບັດມີແຕ່ຜູ້ຍິງຊ້ຳເນາະ ຢູ່ໃນຄອບຄົວ. ໂດຍ. ບັດພໍ່ເຖົ້າ ບັດອາຍຸບັດຫຼາຍ ຜູ້ຊາຍບັດນີ້ເນາະ. ໂດຍ. ຜູ້ຊາຍເພິ່ນກໍໄປເຮັດງານສອງຄົນ ໄປປາກກາເຟຄືກັນ. ລູກຊາຍເພິ່ນ. ເພິ່ນກໍມີຄອບຄົວແລ້ວບໍ່ອັນນັ້ນ? ຍັງບໍ່ທັນມີ. ໂດຍ. ບັດນີ້ທາງນ້ອງຫຼ້ານະ ບັດນີ້ຢູ່ນຳພໍ່ເຖົ້ານີ້ ຢູ່ເຮືອນຊານຂອງຊຸມເຈົ້າເອງເລີຍບໍ່ນີ້ນະ? ໂດຍ. ອໍ ຈາກໄປຈັກປີແລ້ວເກາະແມ່ເຈົ້າ? ໄດ້ 4 ປີນີ້ແຫຼະ. 4 ປີ ຕັ້ງແຕ່ເຈົ້າປະມານອາຍຸ 12 ບໍ່? ໂດຍ. 12 ປີ. ໂອ້ ຍັງນ້ອຍຢູ່ອັນນີ້ເນາະ ຍັງບໍ່ທັນໄດ້ອັນນີ້ຢູ່. ເນາະ ບັດນີ້ອັນລູກໄດ້ສະ ລູກນ້ອຍໄດ້ສະ ອັນແບບໃດນີ້ ກິນນົມແມ່ບໍ່ ຫຼືວ່າກິນນົມຜົງອັນນີ້? ນົມແມ່ແດ່ ນົມຜົງແດ່. ອໍ ປະສົມປະສານເນາະ. ໂດຍ. ອັນປ້ອນເຂົ້າແລ້ວບໍ່? ປ້ອນແລ້ວ. ອໍ ກິນເຂົ້ານຳແດ່ແລ້ວ ມັນຢູ່ທ້ອງເດັກນ້ອຍເນາະ. ໂດຍ. ເອົາຊະພີ່ນ້ອງເອີຍເນາະ ກໍວ່າຊິມາຫາທາງນ້ອງຂວັນແຫຼະເນາະ. ໂດຍ. ນ້ອງຂວັນ ແຕ່ວ່າມາພົບເຈີທາງນ້ອງນີ້ ເພິ່ນມາຫຼິ້ນນຳ. ເອົາ ກໍຖືເລື່ອງລາວກໍຖືວ່າໜັກຢູ່ພີ່ນ້ອງ ເພາະວ່າແຕ່ລະຄົນນີ້ກໍກ່ຽວກັບມີແຕ່ອັນຮ່າງກາຍເລີຍເນາະ. ໂດຍ. ເອົາ ກໍຈັ່ງໃດກໍຜູ້ເພິ່ນຈາກໄປກໍເຮັດແນວໃດເນາະ ສູ້ໆເນາະຫຼ້າເດີ. ໂດຍ. ອ້າຍນີ້ກໍຄືກັນເນາະ ໄດ້ພໍ່ສອງຄົນກໍເສຍເບິດເລີຍ. ໂດຍ. ບໍ່ມີຮອດພໍ່ ດີແຕ່ວ່າແມ່ກໍຍັງຢູ່ນຳຢູ່ຕອນນີ້ເນາະ. ໂດຍ. ພໍ່ຄົນແລກນີ້ ເຈົ້າຍັງວ່າໄດ້ເຫັນໃດ໋ ຍັງວ່າໄດ້ເຫັນແມ່ ແຕ່ອ້າຍນີ້ບໍ່ໄດ້ຮູ້ຮອດພໍ່ເລີຍ. ມື້ທີ່ແມ່ເສຍ ນ້ອງກໍບໍ່ໄດ້ຢູ່ດອກ ນ້ອງອອກນາ ແລ້ວເຂົາເຈົ້າອອກໄປນຳ. ຫຍວກນ້ອງອອກຢູ່ນາ ແບບເຂົາເຈົ້າຕົວະບໍ່ຢາກໃຫ້ນ້ອງຢູ່ຫັ້ນນະ. ຄ້າຍໆວ່າຢ້ານເຫັນແມ່ເສຍຫຍັງແບບຊີ້ບໍ່? ໂດຍ. ໂອ້ ຄັ້ງແລກຊີວິດນີ້ບໍ່ໄດ້ເຫັນທາງແມ່ອັນນີ້ເລີຍນະນີ້ເນາະ. ໂດຍ. ເອົາ ແຕ່ວ່າກະຢ່າງໜ້ອຍເຮົາກະໄດ້ດູແລເພິ່ນຢູ່ດອກເນາະ ກ່ອນເພິ່ນຊິຈາກໄປ. ໂດຍ. ແຕ່ສຳລັບຄືອ້າຍນີ້ ສອງຄົນເດ້ໃດ໋ ບໍ່ຊຽງນີ້ສອງຄົນເດ້ ພໍ່ຄົນແລກ ພໍ່ແລກເກີດເດ້ນີ້ ອ້າຍນີ້ປະມານເດືອນປາຍນີ້ແຫຼະ ແລ້ວພໍ່ກໍເສຍ ເສຍກ່ຽວກັບບໍ່ຮູ້ລະ ປ່ວຍບໍ່ພໍສອງສາມມື້ຊ້ຳ ອັນນັ້ນກະເສຍເລີຍ. ແລ້ວພໍ່ຄົນທີສອງກໍປ່ວຍ ແລ້ວກໍບໍ່ໄດ້ດູແລນຳເພິ່ນອີກ ອ້າຍຍັງເສຍໃຈຢູ່ ອ້າຍບໍ່ເຮັດວຽກຢູ່ໄທພຸ້ນຕອນນັ້ນນະ ພໍ່ຄົນທີສອງກໍເສຍມາ ແລ້ວກໍມີແຕ່ຢູ່ກັບແມ່ຕອນນີ້ກະ ແຕ່ວ່າແຍກເຮືອນຕ່າງນະ ກໍແຍກຄອບຄົວນະ. ໂດຍໆ ເອົາ ອັນວ່າທີ່ວ່າໃນຄອບຄົວໜັກສຸດຕອນນີ້ນີ້ ແບບກ່ຽວກັບຫຍັງລະ? ກ່ຽວກັບ ເຂົ້ານ້ຳຈັ່ງຊີ້ນີ້ ພໍຢູ່ພໍກິນຢູ່ບໍ່? ບາງປີກະພໍກິນ ບາງປີກະບໍ່ອັນນັ້ນ ໄດ້ຢືມເຂົາເຈົ້າ ບາງປີກະກຸ້ມ ບາງປີກະບໍ່ກຸ້ມຫັ້ນນະ. ໂດຍ. ເພາະວ່າເຮັດນານຳພໍ່ເຖົ້າ. ເຮັດນານຳພໍ່ເຖົ້າແມ່ເຖົ້າເນາະ. ໂດຍ. ເອີ ໂດຍ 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 ເອົາເນາະ ພໍແລ້ວເນາະ ອົດເອົາເນາະ ໂດຍ ບໍ່ຕ້ອງໄຫ້ເນາະ ມັນເວົ້າເລື່ອງລາວມານີ້ ບໍ່ແມ່ນເວົ້າໄດ໋ພີ່ນ້ອງເອີຍ. ທາງບໍ່ຊຽງນີ້ນັ່ງກັບທາງແມ່ນ້ອງເປວນີ້ ເວົ້າບໍ່ພໍຮອດ 2 ວິນີ້ ນ້ຳຕານີ້ໄຫຼນີ້ ໂອ້ຍ ເວົ້າເລື່ອງອະດີດນີ້ ກໍບໍ່ຕິນ້ອງເພິ່ນອັນນີ້ພີ່ນ້ອງເອີຍເນາະ. ໂດຍໆ ເອົາເບິ່ງກ່ອນຊະ ຖ້າວ່າມີວັນເວລາອັນນັ້ນ ອ້າຍຊິໄປຢ້ຽມຢາມເບິ່ງທາງບ້ານເຮືອນຊານເດີ. ໂດຍ. ຊອຍດຽວກັນກັບທາງເຮືອນບໍ່ເລີງຫັ້ນເນາະ. ໂດຍ. ແຕ່ເຮືອນນ້ອງຊິກະໂຕທາງເຂົ້າເລີຍ. ໂດຍ ຢູ່ຂວາມືແມ່ນບໍ່ລະ? ໂດຍ ຊິມີກໍໜໍ່ໄມ້ຈັງໄພລະແມ່ນ ຢູ່ໃນແຈຮົ້ວເລີຍ. ໂດຍ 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 ຜູ້ເນາະ ລູກກໍໄຫ້ຊ້ຳບາດນີ້ເນາະ ດີແຕ່ວ່າທາງນ້ອງຂວັນລາວອັນນັ້ນພີ່ນ້ອງເອີຍ ເອົາຊ່ອຍ. ເອີ ພາກັນກິນເຂົ້າກິນນ້ຳແລ້ວບໍ່? ຫາແຕ່ກິນເຂົ້າເຊົ້າຫວ່າງທ່ຽງນີ້. ເນາະ ແຕ່ລະມື້ນີ້ລາວຫາພາກັນເຮັດວຽກຫຍັງຊະລະ? ຜູ້ເອື້ອຍນະອອກໄປກົນມັນນຳພໍ່. ໄປກົນມັນຜູ້ນີ້ນະເນາະ. ໂດຍ. ເຈົ້ານີ້ຄືວ່າແນວຄາລູກເນາະ. ໂດຍ. ເປັນແນວຄົນນ້ອຍນີ້ແຫຼະພີ່ນ້ອງ ຍັງບໍ່ທັນໄດ້ຜູກຄໍຕໍ່ແຂນ ແລ້ວກໍແຍກຍ້າຍເນາະ ຜົວກໍໄປເຮັດວຽກເຮັດງານຢູ່ໄທ. ໂດຍ. ເອົາເນາະ ຈັ່ງໃດກໍສູ້ໆ ພີ່ນ້ອງເອີຍ ເຮັດຈັ່ງໃດ ເອົາ ມີແຕ່ວ່າດຽວຈົບຈາກນີ້ລະພີ່ນ້ອງ ດຽວບໍ່ຊຽງຊິໄປຖາມເລື່ອງລາວທາງນ້ອງຂວັນອີກຮອບໜຶ່ງ ອັນນີ້ກໍເນາະ ແຕ່ວ່າທາງອັນນີ້ພົບເຈີແນ່ ເປັນຍາດພີ່ນ້ອງທາງ ຄັນຊິວ່າກໍເປັນດອງກັນຫັ້ນແຫຼະພີ່ນ້ອງເອີຍເນາະ ເປັນດອງກັນ. ໂດຍ. ວ່າອັນນ່າ ທາງແມ່ນ້ອງເປວນີ້ເປັນປ້າ ທາງຄືອັນເມຍບໍ່ເລີງນະ ຊິເອີ້ນປ້າເນາະ. ໂດຍ. ທາງນີ້ກໍເປັນຍາດຂອງທາງເມຍບໍ່ເລີງ ທີ່ບໍ່ຊຽງມາເປັນລ່າມກັບລຸງເຮີມຕອນນັ້ນແຫຼະພີ່ນ້ອງ ກໍແບບ ໂອ້ໂທ້ ຕອນນັ້ນກໍໜັກເຕີບຢູ່ ເປັນລ່າມກໍ ໂອ້ຍເນາະ ເບິ່ງກ່ອນ ບໍ່ຊຽງກໍບໍ່ໄດ້ຊື້ຫຍັງມາຊ້ຳພີ່ນ້ອງ ມີແຕ່ວ່າເອົາແບບງ່າຍໆເລີຍເນາະ ທາງນ້ອງເພິ່ນຊິໄດ້ອັນນີ້ ດຽວຊິເອົາເງິນໄວ້ໃຫ້ຊື້ຫຍັງກໍແລ້ວແຕ່ເຈົ້າແລ້ວລະເດີ. ໂດຍ. ບໍ່ໄດ້ອັນນີ້ແຫຼະ ເບິ່ງກ່ອນ ຊື່ຫຍັງກໍລູກເຈົ້າ? ຊື່ຕ້າ. ຊື່ນ້ອງຕ້າ. ໂດຍ. ໂອ້ຍ ນ້ອງຕ້ານີ້ຄືຫຼາຍຄົນແທ້ນີ້ເນາະ. ເອີ ໂດຍໆ ເອົ້າ ມີແຕ່ວ່າຫັ້ນແຫຼະ ອ້າຍກໍບໍ່ໄດ້ຊື້ຫຍັງມາຊ້ຳ ເປັນກຳລັງໃຈໃຫ້ເດີ ສູ້ໆເດີ. ໂດຍ. ອັນໂທໄປດິນນຳຜົວກະສົ່ງກຳລັງໃຈໃຫ້ທາງຜົວນຳເນາະ. ໂດຍ. ເພາະວ່າເພິ່ນກໍເຮັດວຽກໜັກ ມື້ໃດມື້ໜຶ່ງເຮົາກໍອາດຈະໄດ້ກັບມາສູ່ໜ້າຄອບຄົວເນາະ. ອ້າຍກໍ ໂດຍ ຜ່ານມາຈຸດນັ້ນຄືກັນກໍມື້ນີ້ ໂທໄປເອົາ ສູ້ໆເດີເຮີ້ຍເດີ ເຮົາທັງນີ້ ໂດຍ ທັງລໍຢູ່ລູກເຕົ້າ. ເນາະ ສົ່ງກຳລັງໃຈໃຫ້ຫັ້ນແຫຼະເນາະ. ໂດຍ ເອົ້າ ມີແຕ່ວ່າອັນນີ້ແຫຼະ ບໍ່ຊຽງ ຂອບໃຈເດີ ຊ່ວຍເຫຼືອເບື້ອງຕົ້ນນັ້ນລະເດີ ຊ່ວຍກັນໄປຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ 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 ເອົ້າ ຊະເນາະ ມີແຕ່ວ່າດຽວຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍເນາະ ໂດຍ ກໍເປັນກຳລັງໃຈໃຫ້ເດີ ສູ້ໆເນາະ ລ້ຽງລູກນ້ອຍພີ່ນ້ອງເອີຍ ເມື່ອຍໄດ໋ ເປັນຜູ້ຍິງນີ້ ບໍ່ແມ່ນວ່າຕິໄດ໋ພີ່ນ້ອງ ລູກເພື່ອຊິໃຫຍ່ເພື່ອຫຍັງນີ້ ປາໂດ ບໍ່ແຮງແຫຼະ ຫູຫຼັບຕັບໄໝ້ພຸ້ນລະ ຈົນຈ່ອຍພຸ້ນລະ ຜູ້ເປັນແມ່ຄັນບໍ່ສູ້ດີດອກ ວ່າເປັນຄອບຄົວທີ່ເຮົາເລີ່ມຕັ້ງປັກຫຼັກປັກຖານໃໝ່ແດ່ເນາະ. ໂດຍ. ເນາະ ເອົາ ຢູ່ດີມີແຮງສະຫຼາເດີ ດຽວມີໂອກາດ ໂດຍ ວັນເວລາ ດຽວອ້າຍຊິໄປຢ້ຽມຢາມເຖິງບ້ານເຮືອນຊານເບິ່ງເດີ. ໂດຍ. ໂດຍ ເອົາ ສະບາຍດີກ່ອນເນາະ. ສະບາຍດີ. ເອົາ ໄປ ຕາມນັ້ນແຫຼະພີ່ນ້ອງ ເອົາ ບໍ່ແຈ້ງຂໍໄມແດ່ ລູກກະຮູ້ເນາະ. ໂດຍ ເອົາ ໄປ ນັ້ນແຫຼະພີ່ນ້ອງ ດຽວຄລິບນີ້ຂໍຈົບຄລິບລາພີ່ລານ້ອງກ່ອນເນາະ ວ່າກຳລັງຊິເຂົ້າໄປຢ້ຽມຢາມຖາມຂ່າວທາງນ້ອງຂວັນຫັ້ນແຫຼະພີ່ນ້ອງເອີຍເນາະ. ດຽວເຮົາຈັ່ງມາຕໍ່ກັນ EP ໜ້າເນາະ. ອັນນີ້ໄລ່ມາກໍເປັນຍາດພີ່ນ້ອງທາງນີ້ແຫຼະພີ່ນ້ອງ ຄັນຊິເວົ້າກໍຖືບໍ່ຊຽງເອີ້ນລາວກໍແມ່ນດອງເນາະ ໃນດອງພີ່ນ້ອງ ວ່າເປັນຍາດກັນກັບເມຍທາງບ່າວເລີງ ທີ່ບໍ່ຊຽງເປັນລ່າມໃຫ້ກັບທາງອັນບ່າວເລີງຫັ້ນແຫຼະພີ່ນ້ອງເນາະ ຢູ່ບ້ານນາຄຳໃຕ້ ທາງດົງຫີນເຮົານີ້ແຫຼະພີ່ນ້ອງເນາະ. ເອື້ອຍກໍເປັນໃບ້ພີ່ນ້ອງ ທາງປ້າບໍ່ຄືນ້າສາວນີ້ກໍເປັນເປ້ຍ ອັນນັ້ນກໍເນາະ ທາງພໍ່ເຖົ້າກໍປ່ວຍ ພໍ່ກໍໄປເອົາເມຍໃໝ່ ຢູ່ນຳເມຍໃໝ່ ບາດນີ້ແມ່ກໍເສຍ ບາດນີ້ເນາະ ລົດຜົວກໍໄປຫາເງິນ ມັນມີແຕ່ແນວຂາດເຂີນໆ ໂອ້ຍເນາະ. ອັນນີ້ເວົ້າເລື່ອງກຳລັງໃຈໄດ໋ນີ້ພີ່ນ້ອງເນາະ ເລື່ອງຂາດແຄນການຢູ່ການກິນ ກະທາງນ້ອງເພິ່ນນະກໍຈະໂອເຄຢູ່ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດກໍຕິດຕາມເບິ່ງນຳກັນເນາະ. ແຕ່ວ່າເວົ້າເລື່ອງສະພາບຈິດໃຈເນາະ ເວົ້າເລື່ອງລະຄອນຊະພີ່ນ້ອງ ຄັນຊິເວົ້າກັນເນາະ. ເອົາ ຈັ່ງໃດກໍສູ້ໆເນາະ ດຽວຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ຖ້າເຮົາບໍ່ເດີນທາງ ຖ້າເຮົາບໍ່ຢູ່ນິ່ງເນາະ ຈັ່ງຊີ້ແຫຼະພີ່ນ້ອງ ໄປໃສພົບໃສກໍມີແຕ່ແນວເນາະ ສະພາບຈິດໃຈຄົນເຮົານີ້ພີ່ນ້ອງເອີຍເນາະ. ເອົາ ສູ້ໆເນາະ ບາຍບາຍເດີພີ່ນ້ອງເດີ.